ບາຍດີທຸກຄົນ, ວິດີໂອນີ້ກໍຈະມາສາທິດວິທີການເຮັດໂປຣແກຣມຄິດໄລ່ເງິນດ້ວຍພາສາ C++. ໂດຍເຮົາຈະມີເງື່ອນໄຂຢູ່ສີ່ຂໍ້ ກໍຄື ໜຶ່ງເລີຍຄືເງິນລາຄາເນາະ, ລາຄາລວມ 200,000 ຂຶ້ນໄປຈະໄດ້ສ່ວນລົດຢູ່ 50%, ລາຄາລວມ 500,000 ຂຶ້ນໄປຈະໄດ້ສ່ວນລົດຢູ່ 10%, ລາຄາ 1 ລ້ານຂຶ້ນໄປຈະໄດ້ສ່ວນລົດຢູ່ 20% ແລະ ເງື່ອນໄຂຕົວສຸດທ້າຍກໍຄືລາຄາຕ່ຳກວ່າ 200,000 ຈະບໍ່ໄດ້ສ່ວນລົດ. ໂດຍເຮົາຢາກກຳນົດໃຫ້ໂປຣແກຣມຂອງເຮົານີ້ບອກລາຄາ, ບອກຈຳນວນສິນຄ້າຂອງເຮົາ, ບອກເປີເຊັນສ່ວນຫຼຸດ ແລ້ວກະບອກເງິນເປີເຊັນສ່ວນຫຼຸດ ແລະ ບອກເງິນທີ່ເຮົາຕ້ອງຈ່າຍ. ແນ່ນອນ, ຂຽນພາສາ C++ ເຮົາຕ້ອງເປີດໂຄງສ້າງຂອງພາສາ C++ ເນາະ, ກໍຄືເປັນ ເອີ້ນໃຊ້ library ທີ່ຊື່ວ່າ iostream ເນາະ, include iostream, ເອີ້ນໃຊ້ງານ namespace ຄື name using ເປັນ using ເນາະ, namespace ທີ່ຊື່ວ່າ std ກໍຄື standard ນັ້ນເອງ. ເອີ້ນໃຊ້ function main ເນາະ, ກໍເປັນ int main ໂອເຄ ຕາມດ້ວຍ return 0 ເພື່ອສິ້ນສຸດການເຮັດວຽກຂອງໂປຣແກຣມ. ໂອເຄເນາະ, ມາ ດຽວເຮົາຈະຕັ້ງຊື່ໃຫ້ໂປຣແກຣມເຮົາກ່ອນວ່າແມ່ນໂປຣແກຣມຫຍັງ. ເຮົາກໍຈະເປັນ cout ຫຼືວ່າ console output. ໂອເຄ ຢາກໃຫ້ມັນເປັນຂໍ້ຄວາມ ເຮົາກໍຕ້ອງເປັນ double quote ເນາະ, ເຮົາກໍເປັນ shop program ໂປຣແກຣມໄປ ຂໍອະໄພ shop program. ຢາກໃຫ້ມັນລົງແຖວ ເຮົາກໍເປັນ backslash n. ຖ້າບໍ່ຢາກຂຽນ backslash n ເຮົາສາມາດມາສ້າງເຄື່ອງໝາຍນ້ອຍກວ່າສອງອັນ ແລ້ວຂຽນວ່າ end line ໄດ້. ໂອເຄ ຈັ່ງຊີ້ກໍໄດ້. ແລ້ວເຮົາມາຣັນເບິ່ງ ມັນຈະຂຶ້ນຊື່ໂປຣແກຣມເຮົາບໍ່? ໂອເຄ ຊື່ໂປຣແກຣມເຮົາຂຶ້ນແລ້ວ ແລ້ວກໍລົງແຖວໃຫ້ນຳ. ໂອເຄ ຈາກນັ້ນເຮົາມາເບິ່ງກ່ອນ ເຮົາຈະໃຫ້ບອກລາຄາ, ບອກຈຳນວນ ແລະ ບອກເປີເຊັນລາຄາ, ເປີເຊັນສ່ວນຫຼຸດເນາະ. ເຮົາຈະຕ້ອງສ້າງໂຕປ່ຽນມາເກັບຄ່າພວກນັ້ນກ່ອນ. ໂດຍໂຕປ່ຽນພວກນັ້ນເຮົາຈະໃຫ້ກຳນົດເປັນຊະນິດຂອງ int ເນາະ, ກໍຄື integer ເປັນຕົວເລກຈຳນວນເຕັມນັ້ນເອງ, ກໍຄື int price ກໍຄືລາຄາ ຈ້ຳເມັດໃຫ້ amount ກໍຄືຈຳນວນ ຈ້ຳເມັດຕາມໃຫ້ກັບ total ກໍຄືເງິນລວມນັ້ນເອງ total. ໂອເຄ ປະມານນີ້. ແລ້ວເຮົາກໍໃສ່ semicolon ເພື່ອໃຫ້ມັນຖ້າຮັບຄ່າຈາກເຮົາ, ກໍຄືເຮົາຈະໄປ get ຄ່າໃຫ້ມັນເອົາ, ໃຫ້ມັນ get ຄ່າເອົາ, ເຮົາຈະບໍ່ໄປ set ຄ່າເນາະ, ເພາະວ່າເຮົາຈະໃຫ້ມັນປ້ອນຂໍ້ມູນເຂົ້າທາງ console ນັ້ນເອງ. ຕໍ່ມາໃຫ້ບອກລາຄາເນາະ, ໃຫ້ບອກລາຄາ ເຮົາກໍຈະເປັນ ຂຽນເປັນ cout ໂອເຄ ເປັນ price ເນາະ, ເພື່ອບົ່ງບອກວ່າ ຈຸດນີ້ມັນຄືອີ່ຫຍັງ. ເຮົາກໍໃຊ້ຄຳສັ່ງໃຫ້ມັນ get ຄ່າຈາກເຮົາເນາະ, get ຄ່າກໍຄືເປັນ console in ເນາະ, console in console in ຫຼືວ່າ cin ເນາະ. ເມື່ອເຮົາໃຊ້ cin ເຮົາຕ້ອງໃສ່ເຄື່ອງໝາຍໃຫຍ່ກວ່າສອງອັນ. ຈະສັງເກດເນາະ ຖ້າໃຫ້ມັນ ໂອ້ sorry ຖ້າໃຫ້ມັນສະແດງຂໍ້ຄວາມອອກມາໂດຍທີ່ເຮົາເຊັດໃຫ້ມັນເນາະ, ມັນຈະເປັນ cout ຕາມດ້ວຍເຄື່ອງໝາຍນ້ອຍກວ່າ. ແຕ່ຖ້າເຮົາຢາກໃຫ້ມັນ get ກໍຄືໂປຣແກຣມຈະຖ້າເອົາຄ່າຈາກເຮົາ, ຖ້າເຮົາບໍ່ປ້ອນ ໂປຣແກຣມກໍຈະບໍ່ເຮັດວຽກ ປະມານນັ້ນ. ມັນເຮັດວຽກແຫຼະ ແຕ່ມັນຈະບໍ່ເຮັດວຽກຕໍ່. ໂອເຄ ເຮົາໃສ່ cin ເຂົ້າໄປ, ເຮົາຢາກໃຫ້ມັນຮັບຄ່າຫຍັງ? ຮັບຄ່າ price ເນາະ, ເຮົາກໍຂຽນ price ເຂົ້າໄປ ຈ້ຳຈຸດ. ຕໍ່ມາກໍຄືກັນ, ກໍຄືເຮົາຢາກໃຫ້ມັນຮັບຄ່າຈຳນວນ, ເຮົາກໍເປັນ cout ຕາມດ້ວຍ amount ເນາະ. ຕົວນີ້ເຮົາຈະຂຽນໄປຈົນຮອດໂຕ amount ຖືກລະ, ກໍເປັນ cin ຮັບຄ່າ amount. ໂອເຄ ແລ້ວເຮົາມາຣັນເບິ່ງອີກຮອບໜຶ່ງ. ໂອເຄ ໂປຣແກຣມເຮົາຈະຂຶ້ນ price ມັນຄືຖ້າຮັບ ຈຳນວນລາຄາຈາກເຮົາ ເຮົາກໍໃສ່ສົມມຸດເນາະ 10,000 ສອງອັນ ໂອເຄ ຈະເຫັນວ່າເຮົາຈະຍັງບໍ່ທັນມີໂຕນີ້ເນາະ ໂຕ total ກໍຄືເງິນສ່ວນ ເງິນລວມທັງໝົດເນາະ. ບາດນີ້ເຮົາຈະໃຫ້ມັນໂຊ total ເນາະ ເຮົາກໍມາໃສ່ສູດເລີຍວ່າ ເຮົາຊື້ 10,000 ປະມານສອງອັນເນາະ ຊື້ສິນຄ້າ ສົມມຸດເຮົາໄປຊື້ເປັບຊີ ເປັບຊີຕຸກ 10,000 ເນາະ ເຮົາເອົາສອງຕຸກ ມັນຈະຕ້ອງເທົ່າ 20,000 ເນາະ. ຢາກໃຫ້ total ຂອງເຮົາເປັນເງິນລວມທັງໝົດ ເຮົາກະຕ້ອງກຳນົດສູດໃຫ້ມັນ ກໍຄື total ເທົ່າກັບ ວົງເລັບເນາະ ຫຼືວ່າບໍ່ໃສ່ວົງເລັບກໍໄດ້ ແຕ່ຈະໃສ່ວົງເລັບເພື່ອຄວາມປອດໄພເນາະ. ກໍຄືຖ້າເວລາເຮົາຕ້ອງຄິດໄລ່ຫຼາຍອັນ ເຮົາກໍໃສ່ວົງເລັບ ເພາະວ່າມັນຈະເຮັດວຽກພາຍໃນວົງເລັບກ່ອນ ແລ້ວຈຶ່ງໄປຄິດໄລ່ໂຕນອກວົງເລັບນັ້ນເອງ. ເຮົາກໍຈະເປັນ price ຄູນໃຫ້ກັບເປີເຊັນ ກໍຄື sorry price ຄູນໃຫ້ກັບຈຳນວນ ກໍຄື amount ເນາະ. ໂອເຄ amount ຈຸດ ຈາກນັ້ນເຮົາໃຫ້ມັນ print cout total ໃຫ້ເຮົາອອກມາ ເຮົາກໍເປັນ total ແລ້ວກໍໃຫ້ມັນໂຊຄ່າຂອງ total ອອກມາ ໃຫ້ມັນໂຊຄ່າຂອງ total ອອກມາ. ໂອເຄ ເຮົາຈະລອງຣັນເບິ່ງກັນບາດນີ້. ທຸກຄັ້ງການຣັນ ເຮົາຂຽນແລ້ວເຮົາຕ້ອງຣັນທຸກຄັ້ງ ເພື່ອກວດສອບວ່າ ມັນຖືກຕ້ອງຫຼືບໍ່ ສຳລັບໂປຣແກຣມທີ່ມັນຈະບໍ່ມີໄອ້ໂຕທີ່ມັນແຈ້ງ error. ເຮົາຈະເປັນ 15,000 ເນາະ ຈຳນວນສອງອັນ ມັນຈະຕ້ອງອອກ 30 ໂອເຄເນາະ ອອກ 30 ແລ້ວ. ບາດນີ້ເຮົາເຮັດສຳເລັດໄປໂດຍການບອກລາຄາ ບອກຈຳນວນ ແລ້ວກະບອກເງິນທັງໝົດແລ້ວແມ່ນບໍ່? ເງິນທັງໝົດເນາະ. ບາດນີ້ເຮົາຈະມາຄິດໄລ່ເງື່ອນໄຂສ່ວນລົດກັນ. ຈາກໂຕນີ້ໃຫ້ສັງເກດທຸກຄົນ ມັນຈະໄລ່ຈັ່ງຊີ້. ໂຕທີໜຶ່ງເນາະ ກໍຄືເງິນທີ່ນ້ອຍມາຫາກາງ, ກາງແລ້ວມາຫາເງິນຈຳນວນໃຫຍ່, ໃຫຍ່ແລ້ວມັນຈະມາຫາໂຕທີ່ເປັນເງິນຈຳນວນນ້ອຍອີກຄັ້ງໜຶ່ງ. ແຕ່ໂຕນີ້ເນາະ ໃນການເຮັດເງື່ອນໄຂ ເຮົາຈະຕ້ອງສັງເກດກ່ອນ ເງື່ອນໄຂໂຕໃດເປັນເງື່ອນໄຂທີ່ໃຫຍ່ກ່ອນ, ນັ້ນຄືເງື່ອນໄຂທີ່ສຳຄັນ. ເຮົາຕ້ອງຈັບຄີເວີດ. ສະນັ້ນເງື່ອນໄຂທີ່ໃຫຍ່ກ່ອນ ເຮົາຈະເອົາມາຂຽນຂຶ້ນກ່ອນ. ຈາກທີ່ເປັນໜຶ່ງ ສອງ ສາມ ສີ່ ເຮົາຈະເປັນສາມ ສອງ ໜຶ່ງ ແລະ ຕາມດ້ວຍສີ່ນັ້ນເອງ. ໂອເຄ ເຮົາຈະມາຂຽນກັນ. ເຮົາຈະເປີດເງື່ອນໄຂ ເຮົາຈະໃຊ້ເປັນ if ເນາະ. if ມັນຈະບອກວ່າເງິນລາຄາລວມຕ້ອງ 1 ລ້ານຂຶ້ນໄປ ຈະໄດ້ສ່ວນລົດຢູ່ 20%. ເຮົາກໍ ລາຄາລວມເຮົາແມ່ນຫຍັງ? ລາຄາລວມເຮົາແມ່ນ total ເຮົາກໍ total ຕົວປ່ຽນ total ເຂົ້າໄປ ຕ້ອງໃຫຍ່ກວ່າ ຫຼື ເທົ່າກັບ ເຄື່ອງໝາຍນີ້ໃຫຍ່ກວ່າ ຫຼື ເທົ່າກັບ ມັນຈະເປັນ ຫຼື ເທົ່າກັບເນາະ. ຖ້າເຮົາໃສ່ແຕ່ໃຫຍ່ກວ່າ ແລ້ວເຮົາໄປປ້ອນ 1 ລ້ານ ມັນຈະບໍ່ໄດ້ສ່ວນລົດຢູ່ 10%. ມັນຈະໄປຕົກສ່ວນລົດຢູ່ ຈະບໍ່ໄດ້ສ່ວນລົດຢູ່ 20% ແຕ່ຈະໄປຕົກຢູ່ສ່ວນລົດ 10%. ແຕ່ເຮົາຢາກແບບ 1 ລ້ານຂຶ້ນໄປ ກໍຄືຕ້ອງເລີ່ມຈາກ 1 ລ້ານ 1 ລ້ານ 1 1 ລ້ານ 2 ຂຶ້ນໄປເນາະ. ກໍຄືເຮົາຈະໃສ່ເປັນໃຫຍ່ກວ່າ ຫຼື ເທົ່າກັບ 1 ລ້ານ. ໂອເຄ ບາດນີ້ວົງປີກກາເນາະ. ເຮົາຈະໃຫ້ມັນບອກເປີເຊັນສ່ວນລົດ ກໍຄືຈະເປັນ cout discount ຢູ່ທີ່ 20% ແລ້ວເຮົາກໍຈະໃສ່ໃຫ້ມັນລົງແຖວ. ໂອເຄ ມັນຈະບອກແລ້ວເນາະ ວ່າບອກເປີເຊັນທີ່ເຮົາຈະໄດ້ແລ້ວ. ບາດນີ້ເຮົາຢາກຮູ້ວ່າເງິນ 20% ນັ້ນແມ່ນເທົ່າໃດ? ເຮົາກໍເປັນໂຕ ໂອ້ ເຮົາຕ້ອງສ້າງຕົວປ່ຽນທີ່ຊື່ວ່າ dis ຂຶ້ນມາອີກຕົວໜຶ່ງ. ເຮົາກໍມາຂຽນໃສ່ເລີຍວ່າ dis ເທົ່າກັບ ວົງເລັບໃຫ້ກັບ total ຄູນໃຫ້ 20% ຫານໃຫ້ 100. ເຮົາກໍມາ cout discount discount ເທົ່າກັບ this ຕາມດ້ວຍ ລົງແຖວ. ໂອເຄ ມັນຈະບອກແລ້ວວ່າເງິນເປີເຊັນເຮົາເທົ່າໃດ. ບາດນີ້ເງິນທີ່ເຮົາຕ້ອງຈ່າຍກໍຄື cout ເຮົາກໍເປັນ all price ກໍໄດ້ all pay ເນາະ ເປັນ all pay ໃຫ້ກັບ ເຮົາຈະເອົາ total ເງິນລວມມາລົບໃຫ້ກັບເງິນສ່ວນລົດ ກໍຄື this ປະມານນີ້. ໂຕຕໍ່ມາກໍຄື ໂຕຕໍ່ມາເຮົາຈະໃຊ້ເງື່ອນໄຂໂຕທີສອງ else if ເງື່ອນໄຂມາກໍຄື total ຕ້ອງໃຫຍ່ກວ່າ ຫຼື ເທົ່າກັບ 500,000 ເຮົາກໍມາ cout discount 10% ກະລົງແຖວ this ເທົ່າກັບ total ຄູນໃຫ້ 10 ຫານໃຫ້ 100. ບາດນີ້ເຮົາກໍມາ cout discount ໃຫ້ກັບຄ່າຂອງ this ປ່ຽນ this ແລ້ວເຮົາກໍມາລົງແຖວໃຫ້ມັນ. ຈະໃສ່ backslash n ຫຼືວ່າ end line ກໍໄດ້ ມັນຈະລົງແຖວຄືກັນ. ຕໍ່ມາເປັນເງິນທີ່ຕ້ອງຈ່າຍ cout ໃຫ້ກັບ all pay ໃຫ້ກັບສ່ວນຂອງ total ລົບໃຫ້ this. ໂອເຄເນາະ. ເງື່ອນໄຂຕົວທີສາມ ເຮົາຈະໃຊ້ else if ດ້ວຍ ອີກຄັ້ງໜຶ່ງ ເຮົາກໍຈະເປັນ total ຕ້ອງໃຫຍ່ກວ່າ ຫຼື ເທົ່າກັບ ເທົ່າໃດເນາະ ເທົ່າກັບ 200,000. ໂອເຄ ເທົ່າກັບ 200,000 ຈະໃຫ້ມັນ cout ສະແດງຄຳວ່າ ສ່ວນລົດອີກ 5% ລົງແຖວ ກໍມາກຳນົດເງື່ອນໄຂ ຄິດໄລ່ເງິນສ່ວນລົດກໍຄື this total ຄູນໃຫ້ 5% ຫານໃຫ້ 100 ເຮົາກໍມາ cout ໃຫ້ມັນບອກເງິນຂອງສ່ວນລົດເຮົາອີກຄັ້ງໜຶ່ງ. ໃຫ້ຕົວປ່ຽນ this ແລ້ວກະລົງແຖວ. ແລ້ວກໍໃຫ້ມັນບອກເງິນທີ່ເຮົາຕ້ອງຈ່າຍ. ໂອເຄ ຢູ່ທີ່ເອົາ total ມາລົບໃຫ້ເງິນສ່ວນລົດ. ໂອເຄ ບາດນີ້ມັນບອກວ່າລາຄາຕ່ຳກວ່າ 200,000 ຈະບໍ່ໄດ້ສ່ວນລົດ. ເງື່ອນໄຂສຸດທ້າຍເຮົາຈະໃຊ້ເປັນ else ເລີຍ ແລ້ວເຮົາກະບໍ່ກຳນົດເງື່ອນໄຂຫຍັງທັງນັ້ນ ໃສ່ວົງປີກກາແລ້ວລົງແຖວ ຕາມດ້ວຍສິ່ງທີ່ເຮົາຢາກໃຫ້ມັນສະແດງອອກມາ. cout discount 0% ລົງແຖວ discount ປັບ ມາໃຫ້ກັບຕົວປ່ຽນ total ຄູນໃຫ້ 0 ຫານໃຫ້ 100 ໃຫ້ມັນສະແດງອອກມາ. discount ໃຫ້ກັບຕົວປ່ຽນ this ຕາມດ້ວຍລົງແຖວ. ຈາກນັ້ນໃຫ້ມັນໂຊເງິນທີ່ຕ້ອງຈ່າຍເປັນ cout all pay ໃຫ້ກັບ total ກໍຄືເງິນລວມທັງໝົດ ລົບໃຫ້ເງິນສ່ວນລົດ. ມັນຈະອອກເປັນເງິນທີ່ຕ້ອງຈ່າຍ. ໂອເຄ ປະມານນີ້. ບາດນີ້ເຮົາມາຣັນກັນ. ມາເບິ່ງເງື່ອນໄຂແລກ ຖ້າເງິນ 200,000 ຂຶ້ນໄປ ຈະໄດ້ສ່ວນລົດ 5%. ເຮົາກໍຈະໄປ 250,000 ໃສ່ຈຳນວນເທົ່າໃດດີ? ຈຳນວນໜຶ່ງອັນ. ໂອເຄ ຈຳນວນໜຶ່ງອັນ. ໂອເຄ ເຮົາຈະໄດ້ສ່ວນລົດຢູ່ 5%. ມັນບໍ່ງາມເນາະ ມັນບໍ່ງາມ. ເຮົາຈະມາໃສ່ຕົວນີ້ total ເຮົາຕົວນີ້ເນາະ ເຮົາຈະໃສ່ໃຫ້ມັນລົງແຖວ. ໂອເຄ ເຮົາແມ່ນຈຳນວນເງິນ ເຮົາຈະເອົາເປັນພໍດີ 200,000 ເນາະ ເຮົາກໍຈະເປັນ 100,000 ຈຳນວນສອງອັນ. ໂອເຄ ໄດ້ສ່ວນລົດ 5%. ບາດນີ້ 500,000 ນີ້ 500,000 ຈຳນວນສອງອັນ ຈະໄດ້ສ່ວນລົດຢູ່ 10%. ບາດນີ້ 1,000,000 ເຮົາກໍຈະໃສ່ເປັນ 500,000 ຈຳນວນສອງອັນ ເທົ່າກັບ 1,000,000 ຈະໄດ້ສ່ວນລົດຢູ່ 20%. ແລ້ວບາດນີ້ ເງື່ອນໄຂຕົວສຸດທ້າຍ ເງິນຕ້ອງຕ່ຳກວ່າ 200,000 ຈະບໍ່ໄດ້ສ່ວນລົດເນາະ. ເຮົາກໍໃສ່ເປັນ 199,000 ຈຳນວນໜຶ່ງອັນ ຕຸບຕິ ຈະບໍ່ໄດ້ສ່ວນລົດ. ໂອເຄ ນີ້ເປັນໂປຣແກຣມສຳລັບການຄິດໄລ່ໃບບິນ ຫຼືວ່າຄິດໄລ່ເງິນ ສຳລັບພາສາ C++. ຖ້າບໍ່ເຂົ້າໃຈຕົວໃດ ສາມາດຄອມເມັນ ຫຼື DM ເຂົ້າມາຖາມສ່ວນໂຕໄດ້. ສຳລັບຄລິບນີ້ ສະບາຍດີ.